ຊ່ວງນີ້ຢູ່ອາກາດເບນຊິກ ອາກາດຮ້ອນໆເນາະ ຈິມາເຮັດຊີ້ນດອດອັນໝາກແຄ່ນກິນໜ້ອຍໜຶ່ງເນາະ. ກໍຈິມີກະທຽມ ໝາກແຄ່ນ ອັນໝາກແຄ່ນອັນນີ້ໃຫ້ແມ່ນໝາກແຄ່ນອັນທີ່ຂົ້ວແລ້ວຕຳໄວ້ແລ້ວເນາະ ທີ່ເຫຼືອຈາກເຮັດແຈ່ວໝາກແຄ່ນ ແລ້ວກໍຈະເອົາມາໃສ່ເນາະ. ແລ້ວກໍຈິມີໝາກເຜັດ ແລ້ວກໍຂ່າ ຫົວສີໄຄເນາະ ທຸກຢ່າງບົດລະອຽດໄປຊີ້ ແລ້ວກໍເອົາລົງໄປເລີຍ. ແລ້ວກໍຈິປຸງລົດຊາດໃສ່ເກືອ ແປ້ງນົວ ນ້ຳປາເນາະ. ຜູ້ໃດມັກກິນລົດຊາດເຄັມນົວສ່ຳໃດກໍຈັດໄປເລີຍເນາະ. ແລ້ວເຮົາກໍນວດທຸກຢ່າງໃຫ້ມັນເຂົ້າກັນດີເລີຍ. ຫຼັງຈາກເຮົານວດຊີ້ນທຸກຢ່າງເຂົ້າກັນດີແບບນີ້ແລ້ວ ເຮົາກໍຈິເອົາໄປໃສ່ແຕະຕາກແດດກັນເລີຍເນາະ. ລຽນໃສ່ຕະແກງໄວ້ຊີ້ ແລ້ວກໍຈະເອົາໄປຕາກທາງນອກໃຫ້ມັນແຫ້ງຈັກແດດໜຶ່ງກ່ອນເນາະ. ຕອນນີ້ຫອມໆ ເຄື່ອງຫຼາຍໆເດີ ໃສ່ເຄື່ອງແບບເຄື່ອງສະໝຸນໄພ ໝາກແຄ່ນ ໝາກເຜັດ ຂ່າ ຫົວສີໄຄ ກະທຽມເນາະ ຫອມໆ ທຸກຄົນ. ມັນແຫ້ງແລ້ວເຮົາກໍຈະເອົາມາທອດ ຫຼື ປີ້ງກິນກັນເລີຍເນາະ. ເບິ່ງແມ ແດດຄວາມຮ້ອນມື້ນີ້ນະ ຕາກແດດໜຶ່ງກໍໄດ້ແຫຼະເນາະ. ປາດໂທ້ ເທົ່າແດດຈິໝົດເດີ 10 ໂມງແດດກໍຍັງບໍ່ໝົດເທື່ອເດີ 10 ໂມງມື້ຄືນນະ. ຕາກຕອນບ່າຍ ຕອນນີ້ແລງແລ້ວເນາະ ແຫ້ງສາມາດໄດ້ສ່ຳນີ້ກໍກູ້ເກັບໃສ່ກ່ອງ ເອົາເກັບໄວ້ປີ້ງ ຫຼື ຈືນກິນກໍໄດ້ແລ້ວເນາະ. ເພາະວ່າຢູ່ນີ້ມັນແດດມັນກໍບໍ່ແຮງເທົ່າເມືອງລາວເຮົາເນາະ ກໍໄດ້ແຫ້ງສາມາດໄປຊີ້ກໍໄດ້ແລ້ວເນາະ. ກໍຈິເກັບກູ້ມ້ຽນ ແລ້ວກໍໄປປີ້ງກິນເນາະ. ມື້ອື່ນພຸ້ນແຫຼະ ນີ້ອີປີ້ງກິນເດີ. ຕອນນີ້ກໍແລງຄ່ຳລະ. ຊີ້ນດອດໝາກແຄ່ນທີ່ຕາກວານນີ້ເນາະ ມື້ນີ້ກໍຈະເອົາມາປີ້ງກິນກັບເຂົ້າໜຽວເນາະ. ມື້ນີ້ປີ້ງຫຼາຍຢ່າງເລີຍ ພ້ອມກັນເລີຍ. ປີ້ງປາແລ້ວໄປແລ້ວເນາະ ນີ້ປີ້ງຊີ້ນດອດໝາກແຄ່ນ ແລ້ວກໍປີ້ງອັນຊີ້ນໝູສາມຊັ້ນເນາະ ຊີ້ນໝູ ຊີ້ນສົ້ມເນາະ ຊີ້ນສົ້ມສາມຊັ້ນ. ຕອນນີ້ຊີ້ນດອດໝາກແຄ່ນເຮົາກໍສຸກແລ້ວ ຫອມຫຸຍໆ ໄດ້ແລ້ວ ໄປກິນເຂົ້າກັນ ຊີ້ນດອດໝາກແຄ່ນເນາະ. ແລ້ວກະຊີ້ນດອດໝາກແຄ່ນ ຫອມໆ ແຊບແທ້ ໃບງຸ່ນ ໃບງຸ່ນເດີນີ້ ແຊບໆ ຫອມໆ ພໍ່ແມ່ພີ່ນ້ອງ. ຕາກແດດອັນໜຶ່ງ ບໍ່ໄດ້ແຫ້ງຫຼາຍເນາະ ຄັນແຫ້ງຫຼາຍໆ ມັນຈະແຂງ ຊີ້ນງົວນະ. ໃບງຸ່ນ ກິນເຂົ້ານຳກັນເດີ. ແຊບຄັກເນາະ. ຫອມໝາກແຄ່ນ ຄັກແທ້ຄັກວ່າ ເນາະ ຫອມໆ.